ສະບາຍດີ, ດຽວຄລິບນີ້ຂ້ອຍຈະມາສອນວິທີການຝາກເງິນເຂົ້າໄປໃນລະບົບທັບຄິງເນາະ, ວິທີການເອົາເງິນເຂົ້າໄປລົງທຶນເນາະ. ກ່ອນອື່ນໃຫ້ແຕ່ລະຄົນໄປດາວໂຫຼດກະເປົາໂຕນີ້ມາກ່ອນເດີທຸກຄົນເດີ, ເຂົ້າໄປດາວໂຫຼດແລ້ວກະຕິດຕັ້ງໃຫ້ສຳເລັດເນາະ. ໂຕທີສອງແມ່ນດາວໂຫຼດເທເລແກຣມເນາະ, ໂຕນີ້ ໂຕທີສອງຕິດຕັ້ງ. ແລ້ວກະສຳລັບຫຼຽນເນາະ ຈະເປັນຫຼຽນທອນເດີ, ຫຼຽນທອນນີ້ເຮົາຈະຊື້ຢູ່ໃສກະໄດ້, ຊື້ຢູ່ໄບແນນກະໄດ້ ຫຼືວ່າຈະຊື້ຢູ່ໂອເຄເອັກກະໄດ້ຄືກັນ. ຫຼືວ່າຢາກຈະຊື້ຜ່ານບຸກຄົນກະໄດ້ຄືກັນເນາະທຸກຄົນເນາະ, ຫຼືວ່າຈະມາຊື້ຜ່ານຂ້ອຍກະໄດ້. ວິທີການພິມຄົ້ນຫາກະພິມຕາມນີ້ໄດ້ເລີຍເນາະທຸກຄົນເນາະ. ສຳລັບຫຼຽນໂຕນີ້ມັນເປັນຫຼຽນທີ່ວ່າໃຫຍ່ພໍສົມຄວນນະ, ປັດຈຸບັນລາຄາຖືວ່າສູງຢູ່ເນາະທຸກຄົນເນາະ. ພິມຄົ້ນຫາຕາມນີ້ໄດ້ເລີຍເນາະທຸກຄົນເນາະ, TON ເນາະທຸກຄົນເນາະ, ແລ້ວກະກົດເຂົ້າມາ. ເຮົາຕ້ອງມີ USDT ກ່ອນເດີ, 10 ທອນກະຈະຕົກຢູ່ປະມານ30 ປາຍ USDT ເນາະທຸກຄົນເນາະ, 32 USDT ເນາະ 10 ທອນ. ດຽວຂ້ອຍຈະເອົາ9 ທອນເນາະ, ພໍດີຖືກຢູ່31 ຫຼຽນ. ໂອເຄ ເພາະວ່າປັດຈຸບັນມັນມີເງິນໂດລາຢູ່ປະມານ31 ໂດລາເນາະ, ແລ້ວກະກົດຊື້ ກົດເພີ່ມເລີຍທຸກຄົນ, ກົດເຂົ້າໄປໂຕທີໜຶ່ງເນາະທຸກຄົນເນາະ, ການເພີ່ມເງິນ ຫຼືວ່າການເພີ່ມກອງທຶນເນາະ. ໂອເຄ ວິທີການກະກົດເຂົ້າໄປ. ໂອເຄ ແລ້ວກະເລືອກເນາະວ່າເງິນຂອງເຮົາຢູ່ໃສເນາະ. ກະຄືເງິນຂອງຂ້ອຍແມ່ນຈະຢູ່ໂຕຊັບສິນທີ່ປ່ຽນແປງໄດ້ເນາະ, ດຽວຂ້ອຍຈະຄລິກເຂົ້າໄປໂຕທີສາມເລີຍທຸກຄົນ. ຂອງແຕ່ລະຄົນຢູ່ໂຕໃດກະຄລິກໂຕນັ້ນເນາະ, ຢູ່ບັນຊີ ຫຼືວ່າຢູ່ເງິນທຶນກະຄລິກເຂົ້າໄປ. ດຽວຂ້ອຍຈະຄລິກເອົາໂຕນີ້ ແລ້ວກະກົດຕົກລົງ ແລ້ວກະມາກົດທຳການຊື້ເລີຍເນາະທຸກຄົນເນາະ, ກົດຊື້ໄດ້ເລີຍ. ຄຳສັ່ງຊື້ ສ້າງແລ້ວ. ໂອເຄ ຖືວ່າຊື້ສຳເລັດເນາະ, ວິທີການຊື້ກະງ່າຍໆ. ດຽວນີ້ແມ່ນຂ້ອຍໄດ້ມາແລ້ວເນາະ ສຳລັບຫຼຽນທອນ. ໂອເຄ ແລ້ວກະ ລີບາດໜຶ່ງເນາະ ມັນຈະຂຶ້ນມາເປັນຫຼຽນທອນ. ໂອເຄ ມັນຂຶ້ນມາແລ້ວເນາະທຸກຄົນເນາະ. ໂອເຄ ແລ້ວກະກົດເຂົ້າໄປທຳການໂອນເນາະທຸກຄົນເນາະ, ກົດເຂົ້າໄປທຳການໂອນໂຕທີສອງ ແລ້ວກະມາເຂົ້າໄປໂຕກະເປົາໂຕນີ້ ຄລິກເຂົ້າໄປ ແລ້ວກະພິມຄົ້ນຫາຫຼຽນທອນເດີ TON ເນາະທຸກຄົນເນາະ, ແລ້ວກະຄັດລອກກະເປົາ ຫຼືວ່າແຄປເອົາກະໄດ້ເນາະ. ທຳການຝາກເງິນເຂົ້າໄປ. ໂອເຄ ແລ້ວກະມາວາງລິ້ງໃສ່ເນາະທຸກຄົນເນາະ ຫຼືວ່າສະແກນເອົາກະໄດ້. ແລ້ວກະໂຕທີສອງ ວາງລິ້ງໃສ່ຄືກັນ ຈະເປັນກະເປົາຢືນຢັນເນາະ, ຢືນຢັນທີ່ເລກທີ່ກະເປົາເນາະທຸກຄົນເນາະ, ແລ້ວກະກົດຈຳນວນເງິນວ່າເຮົາຊິໃສ່ເທົ່າໃດ ແລ້ວກະຢືນຢັນ. ເຊັກເບິ່ງເອກະສານນະທຸກຄົນນະ, ມາຮອດໃນໜ້າຂັ້ນຕອນນີ້ ແລ້ວກະເຊັກເບິ່ງເອກະສານ ຢືນຢັນເລີຍທຸກຄົນ, ຢືນຢັນເລີຍກະໄດ້ເນາະ. ໂອເຄ ຖືວ່າກົດຢືນຢັນສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ, ມັນໃຊ້ເວລາບໍ່ດົນເນາະ, ໂອນເຂົ້າໄປແລ້ວ9 ທອນເນາະທຸກຄົນເນາະ, ແລ້ວກະມາເຊັກເບິ່ງ. ໂອເຄ ມີແຕ່ລໍເງິນຖ້າເຂົ້າກະເປົາເນາະ, ບໍ່ດົນເນາະ ເງິນຈະເຂົ້າກະເປົາ. ເຂົ້າມາເຊັກເບິ່ງກະເປົາຢູ່ໂຕນີ້ໄດ້ເລີຍ, ຄລິກເຂົ້າໄປ ຣີເຊັດບາດໜຶ່ງ. ຖ້າຍັງບໍ່ເຂົ້າກະລໍຖ້າປະມານ1 ເຖິງ 2 ນາທີເນາະ, ແຕ່ວ່າບໍ່ຮອດດອກ ປະມານຈັກ30 ວິກະໜ້າຈະເຂົ້າເນາະທຸກຄົນເນາະ, ຖືວ່າໄວພໍສົມຄວນຢູ່ທຸກຄົນ. ໂອເຄ ລໍຖ້າແປັບໜຶ່ງເນາະ. ໂອເຄ ເຂົ້າມາລະ ສຳເລັດເນາະທຸກຄົນເນາະ, ເຂົ້າມາແລ້ວດຽວນີ້ຫັ້ນນະ, ເຂົ້າມາຢູ່ທີ່8 ທອນເນາະທຸກຄົນເນາະ, ເຮົາມີຢູ່8 ທອນ. ເຮົາເຂົ້າມາໂຕນີ້ທຸກຄົນ, ເຂົ້າມາເຊັກເບິ່ງ ນີ້ໂຕນີ້ ແລ້ວກະເຂົ້າໄປໂຕສະແວັບເນາະທຸກຄົນເນາະ, ເຮົາຕ້ອງສະແວັບເນາະທຸກຄົນເນາະ. ເຂົ້າມາໂຕນີ້ ກົດ ແລ້ວກະມາເລືອກເນາະທຸກຄົນເນາະ, ເລືອກເປັນ TKG ເນາະ ໂຕທີສອງ TKG. ຄົນໃດບໍ່ເຫັນກະພິມຄົ້ນຫາເດີ, ຫຼຽນໂຕນີ້ເປັນຫຼຽນທີ່ວ່າໃຫຍ່ເນາະ, ພິມຄົ້ນຫາກະເຫັນ ບໍ່ຕ້ອງໃສ່ລິ້ງໃສ່ຫຍັງ. ແລ້ວກະໄປຢູ່ທີ່ຈຳນວນເງິນເຮົາມີເທົ່າໃດເນາະ, ດຽວຂ້ອຍມີຢູ່ທີ່ແປດຈ້ຳ. ມັນຈະມີຄ່າທຳນຽມອີກໜ້ອຍໜຶ່ງເນາະທຸກຄົນເນາະ, ຄ່າທຳນຽມອີກໜ້ອຍໜຶ່ງ ແລ້ວກະກົດທຳການສະແວັບ ກົດຢືນຢັນ. ໂອເຄ ລໍຖ້າແປັບໜຶ່ງ ແລ້ວກະເລື່ອນໄປໃສ່ເລີຍທຸກຄົນ, ເລື່ອນໃຫ້ສຸດເນາະ ເລື່ອນໃຫ້ສຸດ. ໂອເຄ ສຳເລັດ. ຖືວ່າເປັນທີ່ສຳເລັດຮຽບຮ້ອຍເນາະທຸກຄົນເນາະ, ເຮົາສະແວັບຈາກຫຼຽນທອນມາເປັນຫຼຽນ TKG ໄດ້ແລ້ວ. ດຽວນີ້ເຮົາສາມາດເຂົ້າໄປໃນລະບົບແລ້ວກົດລົງທຶນໄດ້ເລີຍເນາະທຸກຄົນເນາະ. ດຽວນີ້ເນາະ ເຮົາສາມາດເຂົ້າໄປໃນລະບົບແລ້ວກະລົງທຶນໄດ້ເລີຍ, ເພາະວ່າດຽວນີ້ເຮົາມີ TKG ແລ້ວເນາະທຸກຄົນເນາະ. ດຽວຈະສອນວິທີການເຂົ້າໄປຊື້ເນາະ. ຂັ້ນຕອນທີສອງເນາະ ໃຫ້ແຕ່ລະຄົນເຂົ້າໄປເທເລແກຣມເນາະ, ເທເລແກຣມຄືໂຕນີ້ເນາະ, ເຮົາຕ້ອງຕິດຕັ້ງໃຫ້ສຳເລັດ ແລ້ວກະເຂົ້າມາ. ໂຕນີ້ແມ່ນເຮົາຄລິກເຂົ້າລິ້ງໄດ້ເລີຍເດີ, ສຳລັບລິ້ງເຂົ້າສູ່ລະບົບເນາະ ວ່າເຮົາມີລິ້ງໂຕໃດເນາະ, ລິ້ງທີ່ວ່າຂ້ອຍສົ່ງໃຫ້ກະຄລິກເຂົ້າລິ້ງຂອງຂ້ອຍເລີຍກະໄດ້ເນາະ. ຈະເປັນລິ້ງໂຕທີໜຶ່ງເລີຍ ໂຕທຳອິດເລີຍ. ຄລິກເຂົ້າໄປ ລໍຖ້າແປັບໜຶ່ງເນາະທຸກຄົນເນາະ, ລໍຖ້າແປັບໜຶ່ງ ມັນຈະເດ້ງເຂົ້າໄປສູ່ໃນໜ້າລະບົບ. ຄລິກເຂົ້າລິ້ງແລ້ວຖືວ່າລົງທະບຽນສຳເລັດເລີຍເດີ, ງ່າຍໆເນາະ ວິທີການລົງທະບຽນບໍ່ໄດ້ຍາກເນາະ ຫຼຽນໂຕນີ້ເນາະ, ເພາະວ່າມັນເຊື່ອມຕໍ່ກັບກະເປົາເທເລແກຣມເລີຍເນາະ, ບໍ່ໄດ້ຍາກເນາະ. ແລ້ວໂຕນີ້ນີ້ເຮົາມາກອກຂໍ້ມູນຕາມນີ້ເລີຍເດີ, ກອກຂໍ້ມູນໂຕນີ້ເນາະ, ກອກໃຫ້ຕົງກັບໂຕນີ້ເລີຍ, ກອກຂໍ້ມູນແປັບໜຶ່ງ. ໂອເຄ ກົດຢືນຢັນເລີຍເດີທຸກຄົນ, ກົດຖັດໄປ. ໂອເຄ ຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ ວິທີການເຂົ້າລະບົບ. ດຽວຈະສອນວິທີການເຂົ້າໄປຊື້ ດຽວເບິ່ງວ່າເຮົາມີເທົ່າໃດເນາະ. ເຮົາມີຢູ່ທີ່ 800 ປາຍເນາະທຸກຄົນເນາະ ເຮົາມີຢູ່ທີ່ 800 ປາຍ. ແລ້ວກໍເຂົ້າມາໂຕນີ້ ຄລິກເຂົ້າໄປບາດໜຶ່ງເນາະທຸກຄົນເນາະ. ແລ້ວກໍມາເລືອກເນາະວ່າເຮົາຊື້ໄດ້ຢູ່ທີ່ໂຕໃດ. ເຮົາຈະຊື້ໄດ້ໂຕ 1000 ເນາະ ໂຕທີສອງ ຈຳນວນເຮົາພໍຢູ່ໂຕນີ້. ວິທີການເຂົ້າໄປຊື້ກໍງ່າຍໆ ກົດເຂົ້າໄປ ກົດໂຕທີໜຶ່ງ ດຽວ ໂອເຄ ມັນຈະເດ້ງເຂົ້າມາສູ່ໃນໜ້າກະເປົານີ້. ລໍຖ້າ ລໍຖ້າ ໂອເຄ ເລື່ອນໄປໃສ່ຄືເກົ່າເນາະທຸກຄົນເນາະ ເລື່ອນໄປໃສ່ ຖືວ່າຢືນຢັນການຊື້ເນາະ ໂຕນີ້ເນາະ. ໂອເຄ ຖືວ່າສຳເລັດເນາະທຸກຄົນເນາະ ວິທີການຊື້ງ່າຍໆ ບໍ່ຍາກ. ຖືວ່າດຽວນີ້ແມ່ນເຮົາໄດ້ແລ້ວເນາະທຸກຄົນເນາະ. ໂຕນີ້ຈະເປັນເພັດ ເຮົາຈະມາຊື້ເປັນເພັດ ຈະມາແລກເປັນເພັດ ແລ້ວກະເອົາເພັດໂຕນີ້ເນາະມາລົງທຶນເນາະທຸກຄົນເນາະ. ດຽວລໍຖ້າແປັບໜຶ່ງເດີ. ຄົນໃດທີ່ວ່າລໍຖ້າແລ້ວບໍ່ເຫັນເງິນເຂົ້າເນາະ ກະລອງອອກຈາກລະບົບ ແລ້ວກະເຂົ້າລະບົບໃໝ່ເບິ່ງເດີ. ຄົນໃດທີ່ວ່າບໍ່ເຫັນເງິນເຂົ້າເນາະ ກະລອງອອກຈາກລະບົບ ແລ້ວກະເຂົ້າລະບົບໃໝ່. ດຽວເຮົາຈະລໍຖ້າແປັບໜຶ່ງເນາະ ໃຫ້ເງິນມັນເຂົ້າເນາະທຸກຄົນເນາະ. ດຽວລໍຖ້າແປັບໜຶ່ງໃຫ້ເງິນມັນເຂົ້າ. ໂອເຄ ຖືວ່າເງິນເຂົ້າເປັນທີ່ສຳເລັດຮຽບຮ້ອຍເນາະທຸກຄົນເນາະ. ມາເລືອກໂຕທາງລຸ່ມເດີທຸກຄົນເດີ ໂຕທາງລຸ່ມເນາະ ເບື້ອງຊ້າຍມືທາງລຸ່ມ. ໂອເຄ ຄລິກເຂົ້າໄປ ແລ້ວກະມາຄລິກເອົາໂຕທີໜຶ່ງ ໂຕແລກ ແລ້ວກະກົດຈຳນວນທີ່ເຮົາຢາກຈະລົງທຶນ ກົດຢືນຢັນ ກົດໂອເຄ. ຖືວ່າສຳເລັດເປັນທີ່ຮຽບຮ້ອຍເດີ ວິທີການເຂົ້າມາຊື້ເນາະ. ເຮົາຈະເຂົ້າເປັນມື້ລະແພັກເກັດກໍໄດ້ ຫຼືວ່າເຮົາຢາກຈະເຂົ້າເປັນລາຍເດືອນກໍໄດ້ເນາະທຸກຄົນເນາະ. ແຕ່ຖ້າແນະນຳນີ້ ແນະນຳໃຫ້ເຂົ້າເປັນລາຍເດືອນເນາະ ເພາະວ່າຖ້າຫາກວ່າເຮົາເຂົ້າເປັນລາຍເດືອນນີ້ ມັນຈະດີກວ່າ ເຮົາຈະບໍ່ຕ້ອງມາຄລິກທຸກມື້ ກົດອັບເກຣດທຸກມື້ ມັນຈະເຮັດໃຫ້ເຮົາແບບອັດຕະໂນມັດເລີຍ ບໍ່ຕ້ອງເຮັດຫຍັງເລີຍ. ຄືທ້າຍເດືອນມັນຈະໃຫ້ກຳໄລ ແລ້ວກໍຜົນຕອບແທນມາ ເຮົາມີແຕ່ເຂົ້າໄປລົງທຶນຕໍ່ ເຂົ້າໄປລົງທຶນຕໍ່ ຫຼືວ່າຢາກຈະຖອນກຳໄລອອກມາກໍໄດ້ເນາະທຸກຄົນເນາະ. ງ່າຍໆ ວິທີການເອົາເງິນເຂົ້າມາລົງທຶນເນາະ ຖ້າແນະນຳນີ້ ແນະນຳໃຫ້ເຂົ້າເປັນລາຍເດືອນເລີຍ ມັນຈະສະບາຍກວ່າ ແລ້ວກໍໄດ້ກຳໄລຢູ່ໝ່ອງ 25% ເນາະທຸກຄົນເນາະ. ອັນນີ້ຄືຫຼັກສູດຂອງພວກຂ້ອຍເນາະ. ຖ້າຫາກວ່າຄົນໃດບໍ່ຮູ້ນີ້ ລົງທຶນແບບປົກກະຕິທົ່ວໄປຈະໄດ້ພຽງແຕ່ 10% ແຕ່ຖ້າຫາກວ່າເຂົ້າຕາມທີ່ວ່າແນະນຳນີ້ ຈະໄດ້ຢູ່ໝ່ອງ 25% ເນາະທຸກຄົນເນາະ. ເຂົ້າມາເບິ່ງປະຫວັດກໍໄດ້ເນາະ. ວິທີການເຂົ້າມາເບິ່ງປະຫວັດກໍຄລິກເຂົ້າມາໃນນີ້ ແລ້ວກໍມາເຊັກເບິ່ງປະຫວັດຂອງມັນນີ້. ນີ້ມັນຈະເປັນປະຫວັດຂອງມັນໃນໄລຍະ 15 ມື້ເນາະທຸກຄົນເນາະ. ຖ້າຫາກວ່າມັນຮອດ 15 ມື້ແລ້ວ ເຮົາຈະສາມາດກົດອັບເກຣດໄດ້ເນາະທຸກຄົນເນາະ ອັບເກຣດເປັນເລເວວ 2 ແລ້ວລໍອີກ 5 ມື້ ເຮົາຈະສາມາດຖອນເງິນເຮົາໄດ້ເລີຍ. ມັນໃຊ້ເວລາພຽງແຕ່ 21 ມື້ດະ ແລ້ວກະເຮົາຈະໃຊ້ທຶນບໍ່ຫຼາຍ. ທຶນກໍຄືເຮົາຕ້ອງມີນີ້ ຖ້າຫາກວ່າຈະເຂົ້າປົກກະຕິທົ່ວໄປນີ້ ແມ່ນເຮົາຈະຕ້ອງມີໝ່ອງປະມານ 40 ປາຍທອນນີ້ ເຮົາຈະໄດ້ກຳໄລຢູ່ 25% ແທນທີ່ປົກກະຕິມັນຕ້ອງໃຊ້ 60 ທອນ ແຕ່ວ່າເຮົາຈະມີຫຼັກສູດໃຊ້ພຽງແຕ່ 40 ປາຍຊື່ໆ 47 48 ທອນຊື່ໆເນາະທຸກຄົນເນາະ ງ່າຍໆເນາະ. ອັນນີ້ແມ່ນຈະເປັນວິທີການຫຼິ້ນເອົາເງິນຟຣີເດີ ສຳລັບມືໃໝ່ ຫຼືວ່າສາຍຟຣີເນາະ. ເຂົ້າມາກົດຮັບເງິນຢູ່ນີ້ກໍໄດ້ ກົດຕີໂຕນີ້ກໍໄດ້ຮັບເງິນຟຣີເນາະ ແລ້ວກໍເອົາໂທເຄັນໂຕນີ້ໄປແລກເປັນຫຼຽນ ແລ້ວກໍເອົາໄປຂາຍໄດ້ເນາະທຸກຄົນເນາະ ຂາຍຢູ່ໃນກະເປົາກໍໄດ້. ສຳລັບຄລິບນີ້ກໍຈະມີປະມານນີ້ເດີທຸກຄົນເດີ. ດຽວ EP ຕໍ່ໄປ ດຽວຈະມາສອນວິທີການຖອນ ວ່າເຮົາຈະສອນຖອນຈັ່ງໃດເນາະທຸກຄົນເນາະ. ສຳລັບຄລິບນີ້ກະບາຍບາຍເນາະທຸກຄົນເນາະ.